ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ມື້ນີ້ຂ້າພະເຈົ້າຢາກຈະມາສົນທະນາກ່ຽວກັບບັນຫາໂລກແຕກໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ຫຼືເວົ້າອີກຢ່າງໜຶ່ງກໍຄືຢາກມາລະບາຍຄວາມໃນໃຈ ຫຼືວ່າຢາກມາລະບາຍຄວາມຮູ້ສຶກທີ່ມັນກຳລັງຮູ້ສຶກຢູ່ໃນປັດຈຸບັນນີ້ທ່ານຜູ້ຊົມ. ແລະ ຂ້າພະເຈົ້າຄິດວ່າຫຼາຍໆທ່ານກໍຄົງຈະມີຄວາມຮູ້ສຶກແບບດຽວກັບຂ້າພະເຈົ້າ. ເຊິ່ງບັນຫາໂລກແຕກທີ່ຂ້າພະເຈົ້າກ່າວມານັ້ນກໍຄືເລື່ອງພະລັງງານນັ້ນເອງທ່ານຜູ້ຊົມ. ເພາະວ່າລະບົບເສດຖະກິດຈະຂັບເຄື່ອນໄດ້ນັ້ນ ມັນຕ້ອງອີງໃສ່ພະລັງງານທ່ານຜູ້ຊົມ. ບໍ່ວ່າພະລັງງານນັ້ນຈະເປັນພະລັງງານໄຟຟ້າ, ພະລັງງານທີ່ໄດ້ມາຈາກນ້ຳຕົກ, ໄດ້ມາຈາກນ້ຳມັນ ຫຼື ອາຍກາສທຳມະຊາດກໍແລ້ວແຕ່ທ່ານຜູ້ຊົມ. ແຕ່ຖ້າຂາດພະລັງງານແລ້ວ ຈະເຮັດໃຫ້ເສດຖະກິດນັ້ນຢຸດສະງັກ ຫຼືວ່າເຊົາເໜັງຕີງທັນທີທ່ານຜູ້ຊົມ. ແລະ ຈາກເຫດການ ຫຼືວ່າສະຖານະການທີ່ມັນເກີດຂຶ້ນຢູ່ຕາເວັນອອກກາງ ໂດຍທີ່ອາເມລິກາເຮັດສົງຄາມກັບອີຣານນັ້ນ ມັນກໍໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້. ນັ້ນກໍຄືມັນເຮັດໃຫ້ພະລັງງານໃນຕະຫຼາດໂລກນັ້ນຂາດຫາຍໄປປະມານຢູ່ 20% ໃນຕະຫຼາດໂລກ. ສິ່ງດັ່ງກ່າວນັ້ນມັນໄດ້ເຮັດໃຫ້ພະລັງງານໃນຕະຫຼາດໂລກນັ້ນຫຼຸດໜ້ອຍຖອຍລົງ, ແຕ່ໃນທາງກັບກັນ ມັນເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຖີບຕົວສູງຂຶ້ນ. ຕົວຢ່າງລາຄາພະລັງງານທີ່ຂາຍກັນຢູ່ໃນປະເທດລາວຂອງພວກເຮົາ ໃນທ້າຍເດືອນກຸມພາທີ່ຜ່ານມານັ້ນ ຂາຍກັນຢູ່ປະມານຢູ່ 19,000 ກີບ ສຳລັບນ້ຳມັນກາຊວນຕໍ່ 1 ລິດ. ແຕ່ວ່າມາຮອດປັດຈຸບັນນີ້ ນ້ຳມັນກາຊວນນັ້ນໄດ້ຖີບຕົວສູງຂຶ້ນປະມານຢູ່ 37,000 ກວ່າກີບທ່ານຜູ້ຊົມ, 37,100 ກວ່າກີບ. ມັນຖີບຕົວສູງຂຶ້ນໜຶ່ງເທົ່າຕົວ. ສິ່ງດັ່ງກ່າວນີ້ມັນໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວຢ່າງຫຼີກລ່ຽງບໍ່ໄດ້ ແລະ ທ່ານຕ້ອງຮັບຮູ້ວ່າເສດຖະກິດນັ້ນມັນຕ້ອງຂັບເຄື່ອນດ້ວຍພະລັງງານ. ຖ້າປາສະຈາກພະລັງງານແລ້ວ ແນ່ນອນຜົນກະທົບກໍຈະເກີດຂຶ້ນເປັນວົງກວ້າງຕໍ່ລະບົບເສດຖະກິດ, ຕໍ່ການສ້າງການສາ, ການພັດທະນາເສດຖະກິດຂອງລາວເຮົາ ແລະ ກໍຂອງປະເທດຕ່າງໆ ຢ່າງຫຼີກລ່ຽງບໍ່ໄດ້ແນ່ນອນທ່ານຜູ້ຊົມ. ດ້ານໜຶ່ງ ການບໍລິໂພກພະລັງງານພາຍໃນປະເທດຂອງພວກເຮົານັ້ນ ສ່ວນຫຼາຍແລ້ວ ຫຼືວ່າປະມານຢູ່ 100% ພຸ້ນແຫຼະທ່ານຜູ້ຊົມ ແມ່ນນຳເຂົ້າຈາກຕ່າງປະເທດທັງນັ້ນ, ບໍ່ວ່າຈະເປັນການນຳເຂົ້າຈາກປະເທດຈີນ, ປະເທດຫວຽດນາມ ແລະ ກໍປະເທດໄທເປັນຕົ້ນ. ແຕ່ຫຼັກໆແລ້ວກໍໜ້າຈະແມ່ນນຳເຂົ້າຈາກປະເທດໄທນັ້ນແຫຼະທ່ານຜູ້ຊົມ. ຖ້າຫາກວ່າມັນເກີດວິກິດການໃນລັກສະນະແບບນີ້ແລ້ວ ມັນກໍຈະເຮັດໃຫ້ການນຳເຂົ້າພະລັງງານຈາກບັນດາປະເທດເພື່ອນບ້ານຂອງພວກເຮົານັ້ນ ກໍຈະມີຄວາມສ່ຽງໄປຕາມໆກັນ. ເພາະຢ່າລືມວ່າປະເທດໄທເອງກໍໄດ້ນຳເຂົ້າພະລັງງານຈາກຕາເວັນອອກກາງເຊັ່ນດຽວກັນ. ນອກເໜືອຈາກພະລັງງານບາງສ່ວນທີ່ມີຢູ່ໃນອ່າວໄທນັ້ນ, ໄທເອງກໍໄດ້ນຳເຂົ້າຈາກຕາເວັນອອກກາງເຊັ່ນດຽວກັນ ເພື່ອມາປ້ອນໂຮງກັ່ນ ແລ້ວກໍນຳສົ່ງມາຂາຍໃຫ້ປະເທດລາວອີກທອດໜຶ່ງ. ຖ້າວ່ານ້ຳມັນດິບຈາກຕາເວັນອອກກາງນັ້ນ ບໍ່ສາມາດທີ່ຈະສົ່ງມາກັ່ນໃນປະເທດໄທໄດ້ ນັ້ນມັນກໍໝາຍຄວາມວ່າປະເທດລາວຂອງພວກເຮົາກໍຈະກະທົບກະທັ່ງເຊັ່ນດຽວກັນທ່ານຜູ້ຊົມ, ເພາະໄທເອງກໍຈະບໍ່ມີຂີດຄວາມສາມາດ ຫຼືວ່າຈະບໍ່ສາມາດສົ່ງພະລັງງານອອກມາຂາຍໃຫ້ປະເທດລາວຂອງພວກເຮົາໄດ້ເຊັ່ນດຽວກັນ. ຢ່າລືມວ່າພວກເຂົານັ້ນກໍຕ້ອງກັກຕຸນໄວ້ເພື່ອສຳລອງໃຊ້ພາຍໃນປະເທດຂອງພວກເຂົານຳ. ອັນນີ້ຂ້າພະເຈົ້າກໍເຂົ້າໃຈເຊັ່ນດຽວກັນເນາະ, ກະບໍ່ວ່າປະເທດໃດກໍຕ້ອງຮັກສາຜົນປະໂຫຍດຂອງປະເທດນັ້ນໄວ້ກ່ອນ, ສ່ວນວ່າປະເທດອື່ນ ຫຼືວ່າປະເທດເພື່ອນບ້ານນັ້ນກໍຕ້ອງພິຈາລະນາອັນດັບຮອງມາ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໃນອະນາຄົດ ຖ້າວ່າສົງຄາມ ຫຼືວ່າຄວາມຂັດແຍ່ງຢູ່ໃນພູມິພາກຕາເວັນອອກກາງນັ້ນຍັງບໍ່ຍຸຕິຢູ່, ອັນນັ້ນມັນຈະມີໂອກາດເຫັນໃນລັກສະນະແບບນັ້ນຢ່າງແນ່ນອນທ່ານຜູ້ຊົມ. ຫຼັງຈາກທີ່ມີການຂາດແຄນພະລັງງານເປັນວົງກວ້າງຢູ່ໃນປະເທດຂອງພວກເຮົາແລ້ວ, ມັນກໍສົ່ງຜົນກະທົບຕໍ່ການດຳລົງຊີວິດ, ຕໍ່ການຊອກຢູ່ຫາກິນຂອງປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນບັນດາພໍ່ແມ່ປະຊາຊົນ ຫຼືວ່າພະນັກງານ, ທະຫານ, ຕຳຫຼວດ, ກຳມະກອນ, ພວກທີ່ຮັບຈ້າງລາຍວັນທົ່ວໄປນີ້ ພວກເຂົາຕ້ອງໄດ້ອອກໄປທຳມາຫາກິນ. ພວກນີ້ແມ່ນມີຄວາມຕ້ອງການໃຊ້ພະລັງງານເປັນຢ່າງສູງ. ສະນັ້ນ ຖ້າຫາກວ່າມັນຂາດຫາຍໄປ ກໍຈະເຮັດໃຫ້ຊີວິດຂອງພວກເຂົານັ້ນພົບກັບອຸປະສັກຢ່າງແນ່ນອນທ່ານຜູ້ຊົມ. ຖ້າວ່າບໍ່ມີພະລັງງານ ພວກເຂົາເຫຼົ່ານັ້ນກໍຈະບໍ່ສາມາດໄປຊອກຫາວຽກເຮັດງານທຳໄດ້. ສຸດທ້າຍແລ້ວ ພວກເຂົາກໍຈະບໍ່ມີເງິນມາຈຸນເຈືອຄອບຄົວ. ສ່ວນວ່າທາງພາກລັດນັ້ນ ເຖິງແມ່ນວ່າລັດຖະບານຈະອອກມາດຕະການ ໂດຍອອກແຈ້ງການວ່າໃຫ້ມີການຜັດປ່ຽນກັນໄປເຮັດວຽກກໍຕາມ ຫຼືວ່າປະຈຳການກໍຕາມ, ແຕ່ໃນທາງປະຕິບັດນັ້ນແມ່ນເຮັດໄດ້ຍາກຫຼາຍທ່ານຜູ້ຊົມ. ເພາະພວກເຮົາອາດຈະເຮັດໄດ້ໃນຂົງເຂດພະນັກງານນີ້, ແຕ່ວ່າຢ່າລືມວ່າພະນັກງານເຫຼົ່ານັ້ນເຂົາກໍມີລູກມີເຕົ້າເນາະ ທີ່ຕ້ອງໄປໂຮງຮຽນ. ເພາະສະນັ້ນ ການປ່ຽນກັນໄປເຮັດວຽກ ຫຼື ການປ່ຽນໄປປະຈຳການນັ້ນ ມັນກໍບໍ່ໄດ້ຊ່ວຍອີ່ຫຍັງຫຼາຍພໍພິລຶກ. ເພາະເຂົາເຫຼົ່ານັ້ນກໍຕ້ອງໄປຮັບໄປສົ່ງລູກເຕົ້າຂອງພວກເຂົາຢູ່ດີທ່ານຜູ້ຊົມ, ມັນກໍຍັງເປັນການສິ້ນເປືອງຢູ່ດີ. ທີ່ສຳຄັນ ພະນັກງານຫຼາຍຄົນທີ່ເປັນພະນັກງານລັດນັ້ນ ຕ່າງກໍເອົາລູກເຕົ້າຂອງຕົນເອງນັ້ນໄປເຂົ້າໂຮງຮຽນຢູ່ໃກ້ສະຖານທີ່ເຮັດວຽກຂອງຕົນເອງ. ເພາະສະນັ້ນ ການໄປຮັບລູກມັນກໍບໍ່ຕ່າງຫຍັງກັບການໄປການດີໆນີ້ເອງ ທ່ານຜູ້ຊົມ. ນັ້ນກໍລວມທັງຂ້າພະເຈົ້ານຳ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນຊີວິດປະຈຳວັນຂອງພວກເຮົາທີ່ປະສົບພົບພໍ້ຢູ່ໃນເວລານີ້ ແລະ ຂ້າພະເຈົ້າເອງກໍຍັງບໍ່ຮູ້ເຊັ່ນດຽວກັນວ່າພວກເຮົາຈະຊອກຫາທາງອອກນີ້ໄດ້ແນວໃດ. ເຖິງແມ່ນວ່າລັດຖະບານນັ້ນຈະມີມາດຕະການ ຫຼືວ່າຈະມີວິທີການສະໜັບສະໜູນ ແລະ ກໍສົ່ງເສີມໃຫ້ປະຊາຊົນລາວບັນດາເຜົ່ານີ້ນະ ຫັນມາຊົມໃຊ້ພະລັງງານທາງເລືອກຫຼາຍຂຶ້ນ, ໂດຍສະເພາະແມ່ນຊົມໃຊ້ພະລັງງານໄຟຟ້າ ແລະ ກໍຊົມໃຊ້ພະລັງງານສະອາດຈາກແຫຼ່ງຕ່າງໆນັ້ນເພີ່ມເຕີມນອກເໜືອຈາກນ້ຳມັນ. ແຕ່ວ່າການທີ່ຈະເຮັດໄດ້ໃນນັ້ນນັ້ນ ມັນກໍຕ້ອງເບິ່ງຫຼາຍປັດໄຈດ້ວຍກັນ, ບໍ່ວ່າຈະເປັນລາຄາຂອງພາຫະນະທີ່ໃຊ້ພະລັງງານທາງເລືອກນັ້ນ, ພື້ນຖານໂຄງລ່າງຫຍັງຕ່າງໆ, ບໍ່ວ່າຈະເປັນສະຖານີສາກ, ຖະໜົນຫົນທາງເນາະ ແລ້ວກໍຄວາມປອດໄພ, ອັນນັ້ນມັນຕ້ອງໄດ້ເບິ່ງຈຸດນັ້ນ. ທີ່ສຳຄັນ ລາຄາພາຫະນະທາງເລືອກ ໂດຍສະເພາະແມ່ນລົດໄຟຟ້ານີ້ ຕາມທີ່ຂ້າພະເຈົ້າສັງເກດນັ້ນ ເຫັນວ່າມັນຂ້ອນຂ້າງຍັງມີລາຄາສູງກວ່າ, ເຊິ່ງມັນກໍເປັນການຍາກທີ່ຈະເຮັດໃຫ້ພໍ່ແມ່ປະຊາຊົນລາວບັນດາເຜົ່ານັ້ນ ສາມາດເຂົ້າຮອດເຂົ້າເຖິງໄດ້ ແລະ ທີ່ສຳຄັນນັ້ນ ການຮັບປະກັນຄວາມປອດໄພ ການເດີນທາງໃນໄລຍະໄກນັ້ນ ມັນກໍຍັງມີຄວາມສ່ຽງຢູ່ສຳລັບລົດໄຟຟ້ານັ້ນ. ເພາະສະນັ້ນ ຈຶ່ງເຮັດໃຫ້ຜູ້ບໍລິໂພກຫຼາຍໆຄົນນັ້ນ ຍັງຄົງຕ້ອງເລືອກທີ່ຈະໃຊ້ພາຫະນະທີ່ຂັບເຄື່ອນດ້ວຍນ້ຳມັນຫຼາຍຢູ່ ທ່ານຜູ້ຊົມ. ໃນຂະນະດຽວກັນ ລັດຖະບານຄວນສ້າງມາດຕະການ ຫຼືວ່າສ້າງກົນໄກໃນການຊ່ວຍເຫຼືອສົ່ງເສີມ, ອາດຈະເປັນການຫຼຸດຜ່ອນພາສີການນຳເຂົ້າເປັນ 0% ຕົວຢ່າງຄ້າຍໆກັບຫວຽດນາມທີ່ເຂົາຫຼຸດຜ່ອນພາສີນຳເຂົ້ານ້ຳມັນຈາກຕ່າງປະເທດເປັນ 0%. ທັງນີ້ຫວຽດນາມໃຫ້ເຫດຜົນວ່າເພື່ອເປັນການຫຼຸດຜ່ອນຕົ້ນທຶນຂອງການນຳເຂົ້ານ້ຳມັນເຊື້ອໄຟນັ້ນເອງ. ອັນນັ້ນຄືເປັນສິ່ງທີ່ຖືກຕ້ອງ. ເພາະສະນັ້ນລັດຖະບານເຮົາກໍຄວນຈະເຮັດໃນລັກສະນະແບບນັ້ນ. ການທີ່ລັດຖະບານຫຼຸດພາສີນຳເຂົ້ານ້ຳມັນ ແຕ່ວ່າເປັນນ້ຳມັນທີ່ບໍ່ໄດ້ໃຊ້ໃນທາງເສດຖະກິດ ໂດຍສະເພາະແມ່ນນ້ຳມັນແອັດຊັງພິເສດນັ້ນ ຂ້າພະເຈົ້າຄິດວ່າມັນກໍບໍ່ໄດ້ສົ່ງຜົນດີປານໃດຕໍ່ລະບົບເສດຖະກິດຂອງພວກເຮົາ. ເພາະວ່າຜູ້ທີ່ໃຊ້ ຫຼືວ່າກຸ່ມຄົນທີ່ໃຊ້ນ້ຳມັນແອັດຊັງພິເສດຫັ້ນນະ ມັນກໍລ້ວນແລ້ວແຕ່ເປັນຜູ້ມີຖານະ ເປັນຜູ້ມີເງິນ ເປັນເສດຖີທັງນັ້ນ. ລັດຖະບານຄວນເນັ້ນມາຫຼຸດຜ່ອນພາສີນຳເຂົ້ານ້ຳມັນແອັດຊັງທຳມະດາ ແລະ ກໍນ້ຳມັນກາຊວນຫຼາຍກວ່າ. ເພາະນ້ຳມັນພວກນີ້ແມ່ນຄົນສ່ວນໃຫຍ່ຊົມໃຊ້, ໂດຍສະເພາະແມ່ນນ້ຳມັນກາຊວນນັ້ນ ພວກລົດຂົນສົ່ງທັງຫຼາຍ ໂດຍສະເພາະແມ່ນລົດຂົນສົ່ງສິນຄ້ານັ້ນ ພວກເຂົາເຈົ້າໃຊ້ຫຼາຍ. ອັນນີ້ເຮົາຄວນມາຫຼຸດຜ່ອນພາສີນຳເຂົ້າພະລັງງານໂຕນີ້ຫຼາຍກວ່າ, ໂດຍສະເພາະແມ່ນນ້ຳມັນແອັດຊັງທຳມະດາ ແລະ ກໍນ້ຳມັນກາຊວນເປັນຕົ້ນ ທ່ານຜູ້ຊົມ. ຂ້າພະເຈົ້າຄິດວ່າມັນຈະຊ່ວຍລົດຕົ້ນທຶນ ຫຼືວ່າຊ່ວຍພະຍຸງລາຄານ້ຳມັນໃນຕະຫຼາດບ້ານເຮົານີ້ບໍ່ໃຫ້ສູງຂຶ້ນກວ່ານີ້ໄດ້ໃນໄລຍະໜຶ່ງ, ບໍ່ໝາຍຄວາມວ່າທັງເບິດໄດ໋ ອັນນີ້ ມັນຈະໄດ້ໃນໄລຍະໜຶ່ງ. ຖ້າວ່າສົງຄາມມັນຍັງບໍ່ຈົບບໍ່ສິ້ນນີ້ ມັນກໍແນ່ນອນ ມັນກໍຕ້ອງມີທ່າທີຖີບຕົວສູງຂຶ້ນຢູ່ແລ້ວ ທ່ານຜູ້ຊົມ. ແຕ່ວ່າເຮັດແນວໃດເພື່ອປະຄັບປະຄອງໃຫ້ມັນ ພະຍາຍາມໃຫ້ມັນນານຂຶ້ນທີ່ສຸດເທົ່າທີ່ຈະເປັນໄປໄດ້ນັ້ນ ລັດຄວນເຮັດຕົວນັ້ນ. ແລະ ການທີ່ລັດຖະບານຈະອອກມາດຕະການບີບບັງຄັບໃຫ້ຜູ້ທີ່ໃຊ້ລົດ ຫຼືວ່າໃຊ້ພາຫະນະທີ່ກິນນ້ຳມັນ ແລ້ວຈະບວກພາສີ ອັນຫຍັງເຂົາເອີ້ນວ່າ ບວກພາສີຊົມໃຊ້ເຂົ້າໄປນັ້ນ ບວກອາກອນຊົມໃຊ້ເຂົ້າໄປໃນລົດເຂົາເຈົ້າຫັ້ນນະ ຂ້າພະເຈົ້າກໍຕາມທັດສະນະສ່ວນຕົວກໍບໍ່ຢາກເຫັນດີປານໃດເນາະ ເພາະວ່າປັດຈຸບັນນີ້ ປະຊາຊົນລາວບັນດາເຜົ່ານີ້ກໍຖືວ່າແບກຮັບພາລະກ່ຽວກັບຄ່າຄອງຊີບນີ້ໜັກໜ່ວງຢູ່ແລ້ວ. ໝາຍຄວາມວ່າເຂົາກໍເກືອບວ່າຊິບໍ່ລອດຢູ່ແລ້ວນະ ປັດຈຸບັນນີ້ ຄັນແມ່ນຫາຍໃຈກໍເກືອບວ່າຫາຍໃຈລົດຕົ້ນຄໍ. ເພາະສະນັ້ນ ບໍ່ຄວນເອົາອັນມາດຕະການໂຕນີ້ມາບີບປະຊາຊົນ ເພື່ອໃຫ້ເຂົາເຈົ້າຫັນໄປໃຊ້ລົດໄຟຟ້າ. ອັນນີ້ຂ້າພະເຈົ້າຄິດວ່າມັນໜ້າຈະບໍ່ຖືກວິທີປານໃດເນາະ. ມັນເປັນການສ້າງພາລະ ເປັນການບີບບັງຄັບເຂົາເຈົ້າໜັກ ຮັບພາລະໜັກໜ່ວງຂຶ້ນກວ່າເກົ່າ. ອັນນີ້ຂ້າພະເຈົ້າຄິດວ່າບໍ່ຄວນເຮັດໃນລັກສະນະແບບຊີ້. ນະໂຍບາຍໂຕນີ້ບໍ່ຄວນອອກມາເນາະ. ຖ້າຫາກອອກມາແທ້ ຖືວ່າມັນຈະສົ່ງຜົນກະທົບຕໍ່ຜູ້ອັນໃຊ້ລົດນ້ຳມັນນີ້ຫຼາຍເດ້. ທັງໆທີ່ເຂົາກໍແບກຮັບພາລະຄ່າຄອງຊີບມັນກໍໜັກຢູ່ແລ້ວ. ເພາະວ່າຢ່າລືມວ່າຄ່າຄອງຊີບໃນແຕ່ລະມື້ແຕ່ລະມື້ນີ້ໜັກອີ່ຫຼີທ່ານຜູ້ຊົມ. ບໍ່ຈັກຄ່ານ້ຳມັນ ບໍ່ຈັກຄ່ານ້ຳຄ່າໃນ ຄ່າເຂົ້າຄ່າໄຟຫຍັງຕ່າງໆນີ້ໜັກໜ່ວງຢູ່ແລ້ວ. ເຮົາຊິມາບວກພາສີ ຫຼືວ່າອາກອນຊົມໃຊ້ນີ້ເຂົ້າໄປຕື່ມໃນພວກທີ່ໃຊ້ລົດນ້ຳມັນນີ້ ຂ້າພະເຈົ້າຄິດວ່າອັນນີ້ໜ້າຈະເປັນທາງເລືອກສຸດທ້າຍບໍ ຫຼືວ່າອາດຈະຍົກເລີກໄປເລີຍເນາະ ມັນຈະດີກວ່າເນາະ. ອັນນີ້ຂ້າພະເຈົ້າຄິດວ່າບໍ່ຢາກໃຫ້ເຮັດໃນລັກສະນະແບບນີ້. ຖ້າຫາກວ່າຢາກໃຫ້ເຂົາເຈົ້າຊົມໃຊ້ແທ້ ລັດຕ້ອງສ້າງສະພາບແວດລ້ອມ ລັດຕ້ອງສ້າງເງື່ອນໄຂທີ່ອຳນວຍຄວາມສະດວກ ບໍ່ວ່າຈະເປັນລາຄາ ແລະກໍພື້ນຖານໂຄງລ່າງຮັບໃຊ້ໃຫ້ແກ່ລົດໄຟຟ້ານີ້ນະ ບໍ່ວ່າຈະເປັນຖະໜົນຫົນທາງ ບ່ອນສາກ ຄວາມປອດໄພຫຍັງຕ່າງໆນີ້ ຕ້ອງສ້າງສະພາບແວດລ້ອມໂຕນີ້ໃຫ້ມັນເໝາະແກ່ເຂົາເຈົ້າ ໃຫ້ມັນຈູງໃຈເຂົາເຈົ້າ ແລ້ວເຂົາຈະ ເຂົ້າໄປຊົມໃຊ້ເອງ. ແນ່ນອນ ຂ້າພະເຈົ້າຄິດວ່າຫຼາຍຄົນເຂົາກໍຢາກໃຊ້ຢູ່ແລ້ວ, ແຕ່ວ່າດຽວນີ້ຫັ້ນ ສະພາບແວດລ້ອມພວກນີ້ມັນຍັງບໍ່ທັນອຳນວຍໃຫ້ເຂົາເຈົ້າ, ເພາະສະນັ້ນເຂົາກໍຕ້ອງເລືອກໃຊ້ຕົວນີ້ເປັນຂອງທຳມະດາ. ອັນນັ້ນປະຊາຊົນເຂົາຈະຄິດໃນລັກສະນະແບບນັ້ນ. ຕ້ອງເຂົ້າໃຈປະຊາຊົນ ຫຼືວ່າຕ້ອງເຂົ້າໃຈຜູ້ບໍລິໂພກໃນຈຸດນີ້ດ້ວຍ. ບໍ່ແມ່ນທີ່ເຮົາຢາກຄິດແນວໃດກໍຄິດຫັ້ນນະ. ແນ່ນອນ ພວກທີ່ມີຖານະແດ່ກໍຈະບໍ່ໄດ້ຮັບຜົນກະທົບຈາກລາຄາພະລັງງານທີ່ມັນເພີ່ມຂຶ້ນນີ້. ອັນນີ້ຈະບໍ່ໄດ້ຮັບຜົນກະທົບ ເພາະວ່າເພິ່ນນັ້ນມີຖານເງິນເຂົ້າມາຢ່າງມະຫາສານຢູ່ແລ້ວ. ແຕ່ວ່າສຳລັບພະນັກງານທົ່ວໄປ ຫຼືວ່າປະຊາຊົນຄົນຕາດຳໆນີ້ ເຂົາຈະໄດ້ຮັບຜົນກະທົບຈຸດນີ້ຢ່າງໜັກໜ່ວງ. ຂ້າພະເຈົ້າເອງກໍເຊັ່ນດຽວກັນ. ເມື່ອກ່ອນນີ້ຈ່າຍຄ່ານ້ຳມັນນີ້ປະມານຢູ່ລ້ານສອງ, ຕໍ່ໄປມັນກໍຈະເປັນ 2 ລ້ານ 4 ໃນລັກສະນະແບບນີ້. ແລ້ວເງິນເດືອນທີ່ໄດ້ເອົາໄປເອົາມານີ້ ບໍ່ໄດ້ໃຊ້ຫຍັງເລີຍ, ໃຊ້ແຕ່ຄ່ານ້ຳມັນ, ຄ່ານ້ຳ, ຄ່າໄຟ ແລ້ວກໍຈົບ. ບັດນີ້ເຮົາຊິເອົາຫຍັງມາກິນ? ອັນນີ້ຫັ້ນນະ ເຮົາກໍຕ້ອງເບິ່ງໂຕນີ້. ຂ້າພະເຈົ້າຢາກໃຫ້ເບິ່ງນະໂຍບາຍໂຕນີ້ແທ້ໆເນາະ. ຖ້າເປັນໄປໄດ້ ເຮົາກໍຄວນຫຼຸດພາສີນຳເຂົ້າລົດໄຟຟ້າ. ຫຼັງຈາກຫຼຸດພາສີນຳເຂົ້າລົດໄຟຟ້າແລ້ວ, ລັດກໍຕ້ອງໄປຄວບຄຸມບໍລິສັດນຳເຂົ້າຫັ້ນນະ, ບໍ່ໃຫ້ກິນກຳໄລຫຼາຍເກີນໄປ, ໜ້າຈະກິນກຳໄລປະມານຢູ່ 10 ເປີເຊັນ ບໍ່ ປະມານນີ້ເນາະ. ທີ່ເຫຼືອກໍຖືວ່າເປັນການຊ່ວຍເຫຼືອ, ເປັນການສົ່ງເສີມໃຫ້ປະຊາຊົນຊົມໃຊ້ລົດໄຟຟ້ານັ້ນ. ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະດີກວ່າ ແລະ ທີ່ສຳຄັນ ຫ້າມບໍ່ໃຫ້ມີການຜູກຂາດການນຳເຂົ້າລົດໄຟຟ້າ, ຫ້າມບໍ່ໃຫ້ມີເຈົ້າດຽວນຳເຂົ້າ, ບໍ່ໃຫ້ມີລູກເຈົ້າຫຼານນາຍນຳເຂົ້າລົດໄຟຟ້າແບບຂາດຕົວ. ອັນນັ້ນ ຖ້າມັນເປັນແນວນັ້ນ ຖືວ່າມັນຈະເກີດການຜູກຂາດທາງດ້ານລາຄາ ແລະ ກໍປະຊາຊົນກໍຈະບໍ່ມີທາງເລືອກ, ກໍຈະບໍລິໂພກລົດໄຟຟ້າໃນລາຄາທີ່ແພງຂຶ້ນ. ອັນນີ້ລັດຕ້ອງມາຄວບຄຸມຢ່າງເອົາຈິງເອົາຈັງກ່ຽວກັບການຈຳໜ່າຍ, ການນຳເຂົ້າ ແລະ ກໍສິ່ງອຳນວຍຄວາມສະດວກຕ່າງໆ ກ່ຽວກັບການນຳໃຊ້ລົດໄຟຟ້ານະ, ບໍ່ວ່າຈະເປັນສະຖານີຊາກ, ຄວາມປອດໄພ, ພື້ນຖານໂຄງລ່າງ, ຖະໜົນຫົນທາງນີ້ແຫຼະເນາະ. ຄັນທາງເພຫຼາຍນີ້ ລົດໄຟຟ້ານີ້ເຂົາກໍບໍ່ຢາກໃຊ້ເນາະ, ເພາະວ່າມັນໄປຍາກມາຍາກ, ຝົນຕົກຈັກໜ້ອຍກໍຊອກກະດັບແລ້ວ, ອັນນີ້ເຂົາບໍ່ມັກໂຕນີ້ເນາະ. ອັນນັ້ນກໍຢາກຝາກໄວ້ເນາະ, ຂ້າພະເຈົ້າກໍເຈັບຫົວນຳເນາະ. ທຸກມື້ນີ້ກໍ ໂອ້ຍ ບໍ່ຮູ້ວ່າມັນຊິລອດຫຼືຊິບໍ່ລອດເນາະ, ເພາະວ່າແຕ່ລະມື້ແຕ່ລະວັນນີ້ເປັນຫ່ວງນຳວ່ານ້ຳມັນມັນຈະຂຶ້ນລາຄາມື້ໃດເນາະ. ແຕ່ກີ້ນີ້ຄິດວ່າເດືອນໜຶ່ງມັນຂຶ້ນເທື່ອໜຶ່ງ ຫຼືວ່າ 2 ເດືອນຂຶ້ນເທື່ອໜຶ່ງ, ແຕ່ດຽວນີ້ບໍ່ແມ່ນແລ້ວ, ອາທິດໜຶ່ງຂຶ້ນສາມເທື່ອ. ອັນນີ້ອັນຕະລາຍແຮງທ່ານຜູ້ຊົມ, ອັນຕະລາຍແຮງ. ເຖິງແມ່ນວ່າພາກລັດເຮົານີ້ຈະຂຶ້ນເງິນເດືອນໃຫ້ພະນັກງານລັດຖະກອນປານໃດກໍແລ້ວແຕ່, ແຕ່ມັນກໍບໍ່ສາມາດຊົດເຊີຍສ່ວນທີ່ມັນເພີ່ມຂຶ້ນນີ້ໄດ້. ອາຫານການກິນຢູ່ໃນຕະຫຼາດມັນກໍເພີ່ມຂຶ້ນ, ຄ່ານ້ຳມັນກໍເພີ່ມຂຶ້ນ, ຄ່າໄຟກໍເພີ່ມຂຶ້ນ, ນ້ຳປະປາກໍເພີ່ມຂຶ້ນເນາະ, ແລະ ເຮົາຍັງມາຮັບພາລະຄ່ານ້ຳມັນເພີ່ມອີກນີ້, ເງິນເດືອນເພີ່ມຂຶ້ນນັບລ້ານກີບນີ້ ຂ້າພະເຈົ້າຄິດວ່າມັນບໍ່ຢາກລອດແລ້ວ, ມັນບໍ່ຢາກລອດແລ້ວ. ເພາະສະນັ້ນຕ້ອງເຫັນໃຈກັນໃນຈຸດນີ້ເນາະ. ຄົນຄົນໜຶ່ງຕ້ອງເຮັດວຽກຫຼາຍວຽກຫຼາຍອາຊີບ, ນອກຈາກເຮັດວຽກປະຈຳແລ້ວກໍຕ້ອງໄດ້ດີ້ນໄດ້ຮົນ ໄດ້ຊອກຫາ ໄດ້ທຳມາຫາກິນອີກຫຼາຍທາງ. ສະນັ້ນ ຢາກຮຽກຮ້ອງມາຍັງພາກສ່ວນທີ່ກ່ຽວຂ້ອງນີ້ ຄວນພິຈາລະນາຫາທາງເລືອກໃໝ່ໆ ຊ່ວຍປະຊາຊົນຕື່ມ ເພື່ອເຮັດໃຫ້ມັນເກີດຜົນກະທົບຕໍ່ການດຳລົງຊີວິດການເປັນຢູ່ຂອງປະຊາຊົນນີ້ໜ້ອຍທີ່ສຸດເທົ່າທີ່ຈະເປັນໄປໄດ້ເນາະ. ອັນນີ້ກໍຂໍຝາກໄວ້ນຳຜູ້ມີອຳນາດ, ນຳພາກສ່ວນທີ່ກ່ຽວຂ້ອງນັ້ນ. ອັນນີ້ຂ້າພະເຈົ້າຂໍແລກປ່ຽນຄວາມຄິດຄວາມເຫັນ.